ຊາວລາວໃຈກ້າ ຊຸກເຊື່ອງສິ່ງເສບຕິດໃສ່ຕຸກກະຕານ້ຳໜັກ 1.5 ກິໂລກຣາມ ເພື່ອລັກລອບເຂົ້າປະເທດໄທ, ແຕ່ສຸດທ້າຍຖືກລວບຄາດ່ານ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາເວົ້າເຖິງຂ່າວທີ່ມີຊາວລາວຄົນໜຶ່ງ ພະຍາຍາມຢາກລວຍທາງລັດ ໂດຍການລັກລອບຂົນສົ່ງສິ່ງເສບຕິດເຂົ້າປະເທດໄທ. ເຊິ່ງວ່າຕໍ່ກັບເຫດການນີ້ ຜູ້ກ່ຽວກໍໄດ້ຊຸກເຊື່ອງເອົາໄວ້ຢ່າງດີ ດ້ວຍການຍັດໃສ່ຕຸກກະຕານ້ຳໜັກ 1.5 ກິໂລກຣາມ, ເຊິ່ງວ່າຜ່ານດ່ານລາວໄປໄດ້ ແຕ່ສຸດທ້າຍຖືກລວບຢູ່ທີ່ດ່ານປະເທດໄທ. ແລະ ຂ່າວໂຕນີ້ ຂ້າພະເຈົ້າກໍໄດ້ເອົາມາຈາກເພຈຂ່າວ P News Online ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືໃນເມື່ອວັນທີ 12 ທັນວາ 2025 ທີ່ດ່ານຊາຍແດນຂົວມິດຕະພາບໄທລາວແຫ່ງທີ 1 ຈັງຫວັດໜອງຄາຍ, ມີນາງສາວ ວັນນາ ພູອຸດສາ ນາຍດ່ານພາສີໜອງຄາຍ ປະຕິບັດໜ້າທີ່ຜູ້ອຳນວຍການສຳນັກງານພາສີໜອງຄາຍ ພ້ອມດ້ວຍໜ່ວຍງານທີ່ກ່ຽວຂ້ອງ ຮ່ວມກັນຖະແຫຼງຂ່າວຈັບກຸມຊາວລາວ ພ້ອມຂອງກາງສິ່ງເສບຕິດຊະນິດ Happy Water ຈຳນວນ 25 ຊອງ ທີ່ວ່າໄດ້ຊຸກເຊື່ອງໃສ່ຕຸກກະຕານ້ຳໜັກລວມສິ່ງທີ່ຫຸ້ມຫໍ່ປະມານ 1.5 ກິໂລກຣາມ, ເຊິ່ງມີມູນຄ່າປະມານ 50,000 ບາດ. ເຊິ່ງວ່ານາຍດ່ານພາສີໜອງຄາຍເປີດເຜີຍວ່າ ເມື່ອຊ່ວງເຊົ້າເວລາປະມານ 11 ໂມງ 30 ນາທີ ມີຍິງສາວຊາວລາວຄົນດັ່ງກ່າວໄດ້ເດີນທາງມາດ້ວຍລົດເມໂດຍສານລະຫວ່າງປະເທດ ເຂົ້າມາໄທບໍລິເວນຊາຍແດນຂົວມິດຕະພາບໄທລາວແຫ່ງທີ 1 ໂດຍມີການນຳກະເປົາເດີນທາງໜຶ່ງໜ່ວຍ ແລະ ຕຸກກະຕາໜຶ່ງໂຕເຂົ້າມາໃນປະເທດ. ເຈົ້າໜ້າທີ່ພາສີໜອງຄາຍກໍໄດ້ນຳເຂົ້າເຄື່ອງສະແກນຈົນໄດ້ພົບຄວາມຜິດປົກກະຕິ. ເຈົ້າໜ້າທີ່ຈຶ່ງໄດ້ຂໍກວດຄົ້ນຢ່າງລະອຽດ. ຫຼັງຈາກການກວດຄົ້ນກໍພົບວ່າພາຍໃນຕຸກກະຕາມີການຊຸກເຊື່ອງສິ່ງເສບຕິດປະເພດ Happy Water ບັນຈຸໃສ່ຊອງປລາສຕິກສີດຳໂລໂກ້ໂລລອຍໄວ້ຈຳນວນ 25 ຊອງ, ເຊິ່ງກໍມີການກວດພິສູດດ້ວຍນ້ຳຢາວິທະຍາສາດ ພົບວ່າເປັນສານເສບຕິດປະເພດເມດແອມເຟຕາມິນ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຍິງສາວຄົນດັ່ງກ່າວພ້ອມຂອງກາງ ແລ້ວກໍສົ່ງໃຫ້ກັບສະຖານີຕຳຫຼວດເມືອງໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຖືວ່າເປັນອີກໜຶ່ງຂ່າວທີ່ວ່າມີຊາວລາວໄດ້ລັກລອບຂົນສົ່ງສານເສບຕິດເຂົ້າປະເທດໄທເນາະ, ກໍຄືວ່າສາມາດຜ່ານດ່ານລາວໄປໄດ້ ແຕ່ວ່າບໍ່ສາມາດຜ່ານດ່ານປະເທດໄທ ເນື່ອງຈາກວ່າຝັ່ງໄທເຂົາເຈົ້າມີຄວາມເຂັ້ມງວດໃນການກວດກາຜູ້ໂດຍສານເດີນທາງລະຫວ່າງປະເທດນີ້ນະເນາະ, ໂດຍການສະແກນຕ່າງໆເນາະ, ສະແກນທຸກຢ່າງນີ້ແຫຼະທີ່ເຂົ້າໄປ. ອັນນີ້ເປັນເລື່ອງທີ່ຍາກທ່ານຜູ້ຊົມ, ຖ້າຫາກວ່າຈະລັກລອບຂົນສົ່ງສານເສບຕິດ ຫຼືວ່າສິ່ງທີ່ຜິດກົດໝາຍເຂົ້າໄປໃນປະເທດໄທ ເປັນເລື່ອງທີ່ຍາກຫຼາຍ. ຂ້າພະເຈົ້າບໍ່ແນະນຳໃຫ້ເຮັດແບບນີ້ເນາະທ່ານຜູ້ຊົມ, ເພາະວ່າຖ້າຫາກວ່າເຮົາເຮັດໄປແລ້ວ ແມ່ນຢູ່ວ່າອາດຈະໄດ້ຮັບຄ່າຈ້າງເລັກນ້ອຍ ຫຼືວ່າອາດຈະເປັນວ່າເຮົານີ້ນະ ນຳເຂົ້າໄປຂາຍເອງບໍ ແນວໃດກໍຕາມ ມັນກໍເປັນສິ່ງທີ່ຜິດກົດໝາຍ. ຖ້າຫາກວ່າຖືກຈັບແບບນີ້ ແນ່ນອນເຮົາກໍຈະມີຄະດີຕິດຕົວ ແລະ ກໍຈະຖືກຈັບເສຍເງິນ, ອາດຈະຖືກຕັດອິດສະຫຼະພາບ ຫຼືວ່າອາດຈະຖືກແບລັກລິດ ບໍ່ໃຫ້ເຂົ້າປະເທດໄທອີກຕໍ່ໄປກໍເປັນໄປໄດ້ທ່ານຜູ້ຊົມ. ທາງທີ່ດີແລ້ວບໍ່ຄວນເຮັດເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄິດເຫັນແນວໃດກັບຂ່າວນີ້ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງຂ້າພະເຈົ້າ ແລະ ຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າແລ້ວຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ເພາະວ່າໃນປັດຈຸບັນນີ້ ຍອດວິວກໍບໍ່ຄ່ອຍຂຶ້ນປານໃດ, ກໍຢາກຝາກໃຫ້ທຸກຄົນທີ່ເຂົ້າມາເບິ່ງຄລິບຂອງຂ້າພະເຈົ້າ ຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມເນາະ ສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.